ສຳບາຍດີພີ່ນ້ອງຊາວເນັດ ຂໍຕ້ອນຮັບເຂົ້າສູ່ລາຍການມົງນິວສ໌. ໃນຍຸກປັດຈຸບັນແບບນີ້ ເປັນຍຸກທີ່ເຕັກໂນໂລຢີໄດ້ມີການພັດທະນາກ້າວໜ້າໄປຢ່າງວ່ອງໄວທີ່ສຸດ. ຖ້າທຽບໃສ່ລົດກໍຕ້ອງເປັນລົດຕຸກໆ ຫຼືລົດຈຳໂບ້ຢ່າງແນ່ນອນ. ໂທ້ຍ ມັນກໍບໍ່ແມ່ນ, ມັນຕ້ອງເປັນລົດໄຮເປີຄາ ຈາສໂກ ທີ່ມາພ້ອມກັບຄວາມແຮງເຖິງ 1,600 ແຮງມ້າ ແລະ ຄວາມໄວເຖິງ 483 ກິໂລແມັດຕໍ່ຊົ່ວໂມງ. ໂອ້ຍ ມັນຫຍັງມັນຊິໄວປານນັ້ນ? ຖ້າໄດ້ຂີ່ຄົງຊິປານບັກກິນໝີ່ໄປໂຮງຮຽນນີ້ແຫຼະ. ໃນເມື່ອອິນເຕີເນັດ ແລະ ເຕັກໂນໂລຢີໄດ້ມີການພັດທະນາໄດ້ໄວປານນັ້ນ, ແນ່ນອນມັນກໍຕ້ອງສົ່ງຜົນກະທົບຕໍ່ກັບມະນຸດຕາດຳໆຢ່າງພວກເຮົາທີ່ຫຼີກລ່ຽງບໍ່ໄດ້. ດັ່ງນັ້ນ ພວກເຮົາຈະຕ້ອງໄດ້ມີການຜັນປ່ຽນຊີວິດໃນການເປັນຢູ່ຂອງເຮົາໃຫ້ທັນກັບໂລກຢ່າງທີ່ມີຄົນໄດ້ພັດທະນາໄປແລ້ວ. ມື້ນີ້ພວກເຮົາກໍເລີຍຊິພາທຸກຄົນໄປເບິ່ງຄວາມທັນສະໄໝຂອງຍຸກ 2020 ນີ້ ເພື່ອພິສູດເຖິງຄວາມກ້າວໜ້າລ້ຳເລີດທີ່ຫາເບິ່ງຢູ່ໃສກໍບໍ່ໄດ້ ຍ້ອນມັນຫາເກີດຂຶ້ນຢູ່ນີ້ເອງ. ພາບທີໜຶ່ງ ກຣີດຢາງດ້ວຍທັກສະຂັ້ນເທບ ຫຼື ການກຣີດຢາງດ້ວຍທ່າກັງຟູ. ການກຣີດຢາງນີ້ຂ້ອຍເຊື່ອວ່າຫຼາຍຄົນອາດຈະເປັນຢູ່ແລ້ວ, ແຕ່ສິ່ງທີ່ຂ້ອຍກຳລັງເວົ້າຕໍ່ໄປນີ້ ມັນເປັນການກຣີດຢາງທີ່ຕ້ອງໃຊ້ຄວາມນິ່ງເພື່ອສະຫຍົບຄວາມເມື່ອຍ, ເພາະຖ້າບໍ່ນິ່ງພໍ ຕົກລົງມາຄໍຫັກຕາຍກໍເປັນໄດ້. ໂດຍການໃຊ້ທ່າກັງຟູອິນຊີເຫີນຟ້າແຫ່ງວັດເສົາລິງຕີລັງກາມາກຣີດເຖິງຈະໄດ້ ແລະ ເມື່ອທ່າກຣີດຢາງທີ່ສຸດໂຫດແບບນີ້ແລ້ວ ຜົນທີ່ໄດ້ອອກມາກໍບໍ່ຕ້ອງໄປເບິ່ງຫຼາຍ ເພາະມັນເຫຼືອກິນເຫຼືອໃຊ້ຢູ່ແລ້ວ. ຈາກທີ່ຕົ້ນຢາງຕົ້ນດຽວຈະໃຊ້ຖ້ວຍເກັບນ້ຳຢາງພຽງຖ້ວຍສອງຖ້ວຍ, ແຕ່ມັນກັບໃຊ້ເປັນສິບໆຖ້ວຍ. ມັນໂຄດຈະ Amazing ແລະ ທັນສະໄໝສຸດໆ. ກໍບອກແລ້ວວ່າມັນເປັນຍຸກແຫ່ງການປ່ຽນແປງຢູ່ແລ້ວ. ບອກເລີຍວ່າທ່ານີ້ຕ້ອງໃຊ້ຜູ້ຊ່ຽວຊານລະດັບປະລະມາຈານຫົງເຟີຍຫົງ ຫຼື ຢິບມັນເທົ່ານັ້ນ. ສຳລັບພວກມືໃໝ່ຢ່າສູ່ໄປລໍ້ລຽນແບບເດັດຂາດ, ຈັກໜ້ອຍຊິຕາຍຖິ້ມລະລາ. ພາບທີສອງ ການດຳນາທີ່ໂຄດຈະໄຮເທັກ, ຊຶ່ງການດຳນາແບບນີ້ມັນແທບຈະບໍ່ໄດ້ໃຊ້ເຫື່ອແຮງ ຫຼື ຄວາມພະຍາຍາມຫຍັງເລີຍ, ເພາະແຕ່ລະທ່າແຕ່ລະຂັ້ນຕອນນັ້ນມັນບົ່ງບອກເຖິງການຣີແລັກຢ່າງແທ້ຈິງຢູ່ແລ້ວ. ບໍ່ວ່າຈະເປັນການຫຼິ້ນໂຍຄະໄປໃນຕົວ, ການແອັກທ່າຖ່າຍຮູບ ຫຼື ແມ້ກະທັ່ງການນອນດຳນາແບບຊິວໆທີ່ມີມິວສິກໄປທົ່ວທຸກຫົນແຫ່ງ ພ້ອມລົມເຢັນໆທີ່ພັດເຂົ້າມາ, ມັນໂຄດຈະອະລັງການເລີຍ. ຫຼື ການແອັກທ່າສຸດເຊັກຊີເພື່ອໂຊພາວເວີອັນລຶກລັບ, ລວມໄປເຖິງການດຳນາແບບຄຸກເຂົ່າເຜົາຖ່ານໄຂມັນໄປໃນຮ່າງກາຍ, ປ່ຽນບັນຍາກາດໄປຢ່າງສະບາຍໆ. ນອກຈາກນັ້ນກໍຍັງມີຊາວນາທີ່ຄົ້ນຄິດປະດິດສ້າງນະວັດຕະກຳຫຼັງຄາອັນສຸດຫຼູອອກມາໃຊ້ກັນແດດກັນຝົນໃນຍາມດຳນາອີກດ້ວຍ, ຊຶ່ງຫຼາຍຄົນກໍຍັງຄິດບໍ່ອອກວ່າມັນແມ່ນອີ່ເລີແທ້, ແຕ່ບອກເລີຍວ່າມັນໂຄດເຈັງສຸດໆ. ສາມ ແມ່ຄ້າອອນລາຍ. ແມ່ຄ້າອອນລາຍໃນຍຸກນີ້ຕ້ອງເບິ່ງດີໆເຖິງຈະຮູ້, ເພາະມັນເປັນຍຸກແຫ່ງການໂຄສະນາຢ່າງມືອາຊີບທີ່ສຸດ. ໃນຍຸກນີ້ຕ້ອງບອກເລີຍວ່າການເຕີບໂຕທາງອອນລາຍ ຫຼື ໂຊຊຽວນັ້ນມັນມາແຮງທີ່ສຸດ. ບາງຄົນກໍເປັນແມ່ຄ້າອອນລາຍ, ບາງຄົນກໍເປັນພໍ່ຄ້າອອຟລາຍ, ຊຶ່ງການເປັນແມ່ຄ້າອອນລາຍນັ້ນມັນກໍບໍ່ແມ່ນເລື່ອງງ່າຍ. ກ່ອນທີ່ຈະມີຄົນມາຊື້ ຫຼື ໄດ້ຂາຍສິນຄ້າໃດອັນໜຶ່ງອອກນັ້ນ, ມັນກໍຕ້ອງໃຊ້ຄວາມພະຍາຍາມ ແລະ ຄວາມສາມາດສະເພາະຕົວມາເຮັດ, ມາໂພສ, ມາໄລຟ໌ສົດ, ອອກມາໂຄສະນາສິນຄ້າ ເພື່ອໃຫ້ມີຄົນສົນໃຈໃນສິ່ງນັ້ນໆ. ຊຶ່ງບາງຄົນນັ້ນກໍຈຳເປັນທີ່ຈະຕ້ອງໄດ້ແຕ້ມໜ້າ ທາຕາຂີ້ຫຼົກຂີ້ແຫຼ ເທບໃສ່ຈ້ຳໜ້າຕົວເອງກໍບໍ່ໄດ້, ໃຊ້ລິບສະຕິກທາປານປາວຸ້ນຈິ້ນກຳລັງຊິອອກມາຕັດສິນຄະດີເຂື່ອນແຕກໃນສານໄທຟົງ. ບາງຄົນນັ້ນກໍໄປອາບນ້ຳທາໂຕເພື່ອໂຊປະສິດທິພາບຂອງການໃຊ້ຢາສະໝຸນໄພ, ໃຊ້ຍາມໃດກໍໄດ້, ບໍ່ວ່າຈະເປັນຕອນກຳລັງອອກກຳລັງກາຍ, ຍາມກຳລັງຊິໄປນອນ, ຕອນຫາກະຕື່ນ ຫຼື ຍາມທີ່ມີຄົນອື່ນມາເຄາະປະຕູຕອນທີ່ກູກຳລັງຂີ້ຢູ່ໃນຫ້ອງນ້ຳກໍໄດ້. ທັງໝົດທັງມວນນີ້ກໍເພື່ອມາລ້ຽງປາກລ້ຽງທ້ອງ ແລະ ໃຫ້ຊີວິດມີອັນຊິຢູ່ຊິກິນເທົ່ານັ້ນເອງ. ສຳລັບໃຜທີ່ມັກວິດີໂອນີ້ກໍຊ່ວຍກະໂດດຖີບທີ່ປຸ່ມໄລປຸ່ມແຊເພື່ອສະແດງອາການໜ່ອຍເດີ້. ແລ້ວກັບມາພົບກັບມົງນິວໄດ້ໃໝ່ໃນຄັ້ງຕໍ່ໄປ. ສຳບາຍດີ.